ນນັ້ນໝາກດິບ. ແມ່ນ ໂຕນີ້ໝາກສຸກ. ອໍ ນີ້ໝາກສຸກ. ເອົາແກະເບິ່ງດູຫາ ໝາກສຸກແລ້ວເປັນແນວໃດ? ຄົນງາມຂາຍໝາກສາລີ ປູກໝາກສາລີເອງ. ປູກແລ້ວກໍໄປຂາຍຄັບຜົມ. ເດ້. ແບບນີ້ເນາະ. ແມ່ນ. ອັນນີ້ບໍ່ແມ່ນຂອງເຈົ້າ ຂອງປ້າ. ແມ່ນລະ. ເອົາມານະຄັບຜົມ ເອົາມາເບິ່ງຕົວຢ່າງເດີພີ່ນ້ອງເດີ. ຊື້ມາ ບ່າວເດກະຫິວຂອງລາວນີ້ ເກັບຂາຍມື້ອື່ນ. ແຕ່ບ່າວເດກກໍຊິຂໍອຸດໜູນເພິ່ນນະຄັບຜົມ ເນາະ ນ້ອງຝົນເນາະ. ຂໍຊື້ຊ່ອຍເພິ່ນນະຄັບຜົມ ຈັກແສນສອງແສນນີ້ລະ. ບ່າວເດກສະໜັບສະໜູນຄົນດຸໝັ່ນເນາະ ນ້ອງມີນາເນາະ. ຄົນດຸໝັ່ນ ຄົນຂະຫຍັນແບບນີ້ ອ້າຍສະໜັບສະໜູນເດີ ສົ່ງເສີມເດີ. ແມ່ນ. ນີ້ຂອງເຈົ້ານີ້ງາມ ອ້າຍເວົ້ານະ ງາມ. ບໍ່ມີໜອນເດີເນາະ. ບໍ່ມີໜອນ ຄົນກໍງາມ ຄົນກໍບໍ່ມີໜອນ. ພໍດີຂາຍ. ແມ່ນ. ເຮັດໃດເຮົາຊິຂາຍທັນ ມັນຫຼາຍ. ເອົາ ເຈົ້າຂາຍແບບໃດ? ລັກສະນະການຂາຍ ເອົາ. ທັນບໍ່? ບໍ່ເຫຼືອບໍ່? ຂາຍໝົດຊຸມື້. ແມ່ນ. ຄັນເຫຼືອມັນຈະບໍ່ເປັນກິນ. ມັນຊິບໍ່ຫວານ. ມັນຈືດຫັ້ນແຫຼະ ຄ້າຍໆກັບມັນເປັນແປ້ງ. ແມ່ນ. ອັນນີ້ມັນຄືມີນ້ຳຕານດ້ວຍ. ມັນສົດຢູ່ ມັນສົດພີ່ນ້ອງ. ແຊບ. ອໍ ຖົງລະເຈັດ ມື້ລະ 10 ໝໍ້ 10 ປາຍໝໍ້. ມື້ລະ 10 ໝໍ້ບໍ່? ອໍ ມື້ລະ 10 ໝໍ້. ອໍ.